ບໍລິສັດໂລລິນາ ການລົງທຶນອຸດສາຫະກຳສາກົນຈຳກັດ ແລະ ມູນນິທິຍ່າຫຼານສົ່ງເສີມພັດທະນາກາເຟລາວ ແລະ ຊ່ວຍເຫຼືອສັງຄົມ ໄດ້ນຳເອົາແກ່ນແນວພັນກາເຟຄຸນນະພາບສູງສາຍພັນອາຣາບິກາ ຈຳນວນ 1 ລ້ານເມັດ ຫຼື ເທົ່າກັບ 600 ກິໂລກຣາມ ລວມມູນຄ່າ 200,000 ໂດລາສະຫະລັດ ພ້ອມດ້ວຍການສະໜັບສະໜູນວິຊາການໃນດ້ານການປັບປຸງພັນກາເຟ ມາມອບໃຫ້ພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ເພື່ອນຳໄປພັດທະນາອຸດສາຫະກຳກາເຟຢູ່ທ້ອງຖິ່ນ ແລະ ເພີ່ມລາຍຮັບທາງດ້ານກະສິກຳໃຫ້ປະຊາຊົນໃນກຸ່ມເປົ້າໝາຍ. ພິທີມອບຮັບໄດ້ຈັດຂຶ້ນໃນວັນທີ 29 ເມສາ 2026 ທີ່ສູນເຕັກນິກກະສິກຳບ້ານຮົມ ຕາງໜ້າບໍລິສັດ ມອບໂດຍທ່ານ ຍານພຽງ ແລະ ຮັບໂດຍທ່ານ ກົງໃຈ ສີດາວົງ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ໂດຍມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ກົງໃຈ ສີດາວົງ ຍັງໄດ້ກ່າວມີຄຳເຫັນ ແລະ ສະແດງຄວາມຂອບໃຈຕໍ່ບໍລິສັດໂລລິນາ ການລົງທຶນອຸດສາຫະກຳສາກົນຈຳກັດ ແລະ ມູນນິທິຍ່າຫຼານສົ່ງເສີມພັດທະນາກາເຟລາວ ແລະ ຊ່ວຍເຫຼືອສັງຄົມ ທີ່ມີຄວາມເປັນຫ່ວງເປັນໃຍ ແລະ ໃຫ້ຄວາມສຳຄັນກັບປະຊາຊົນຊາວແຂວງອັດຕະປື. ເຊິ່ງການຊ່ວຍເຫຼືອແກ່ນແນວພັນກາເຟຂອງບໍລິສັດໃນເທື່ອນີ້ ເປັນອີກບາດກ້າວອັນສຳຄັນຂອງການພັດທະນາວຽກງານກະສິກຳພາຍໃນແຂວງ ໃຫ້ມີການຂະຫຍາຍຕົວ, ໂດຍສະເພາະການປູກກາເຟ ທີ່ປັດຈຸບັນທາງຄະນະພັກຄະນະນຳຂອງແຂວງພວມກຳລັງສຸມໃສ່ຊຸກຍູ້ສົ່ງເສີມໃຫ້ປະຊາຊົນມີການປູກຢ່າງຫຼວງຫຼາຍ ເພື່ອສ້າງລາຍຮັບທີ່ໝັ້ນຄົງ ແລະ ທ່ານຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ຍັງໄດ້ໃຫ້ຄຳໝັ້ນສັນຍາວ່າຈະນຳເອົາແກ່ນແນວພັນກາເຟທີ່ໄດ້ຮັບການຊ່ວຍເຫຼືອເທື່ອນີ້ ນຳໄປພັດທະນາໃຫ້ເກີດດອກອອກຜົນ ກ້າວສູ່ລາຍຮັບໃຫ້ແກ່ປະຊາຊົນກຸ່ມເປົ້າໝາຍໃຫ້ຫຼຸດພົ້ນອອກຈາກຄວາມທຸກຍາກ.